ດີຢູ່. ແຈ້ງຢູ່ ຖ້ຳປິວ ເປັນຖ້ຳປະຫວັດສາດໃນເຫດການໂສກນາດຕະກຳ. ຈັກສົບເກາະ? 374 ວ່າລະອຽດ. 370 ປາຍ. ຖ້ຳປິວ ເມືອງຄຳ ແຂວງຊຽງຂວາງ. ຍັງເປັນຖ້ຳເລິກເຂົ້າໄປເມືອໃນພຸ້ນ. ເພິ່ນຍັງບໍ່ທັນໄດ້ຕໍ່ໄຟມາໃສ່. ປົກກະຕິແຕ່ລະປີເພິ່ນຕໍ່ເຂົ້າມາຕິໄຟນີ້ບໍ່? ກຳລັງຕໍ່ຫວາ? ບໍ່ມີຈຸເມື່ອກີ້ນີ້ເຂົ້າໄປ. ນີ້ ພຸ້ນເດ້ ເຂົ້າໄປພຸ້ນ. ນີ້ຈຸໜຶ່ງເຂົ້າໄປ. ໂອ້ ຖ້ຳເລິກຫຼາຍ ເຂົ້າໄປເມືອໃນພຸ້ນ. ຖ້ຳເລິກກວ້າງໃຫຍ່. ໂອ້ ບໍ່ເຫັນຮຸ່ງ ເພິ່ນບໍ່ທັນຕໍ່ໄຟເຂົ້າມາ. ທັງຂ້າງຖ້ຳ ທັງເທິງ. ເອີ ແຈ້ງຢູ່ ຮູບເຈົ້າຖ່າຍຢູ່ຫັ້ນ ເບິ່ງຢູ່ ຫັ້ນ ທັງເທິງ. ໂອ້ ປາກຖ້ຳ ແຕ່ປາກຖ້ຳເຂົ້າມາຫານີ້ປະມານ 50 ແມັດ ເຂົ້າມາຫາບ່ອນຂ້າພະເຈົ້າຢືນປະມານ 50 ແມັດ ແລະຍັງເຂົ້າໄປທາງໃນພຸ້ນອີກ ເຂົ້າໄປໃນພຸ້ນອີກກໍປະມານ ບໍ່ເຫັນຮຸ່ງ ກໍຄືຊິຍັງເລິກສົມຄວນ ເຂົ້າໄປເບື້ອງໃນພຸ້ນ. ນີ້ມີຈຸໜຶ່ງຢູ່ລຸ່ມຫັ້ນ. ຖ້ຳປິວ ຖ້ຳປະຫວັດສາດໃນໂສກນາດຕະກຳ 300 ປາຍສົບ. ປາກຖ້ຳ ທາງເບື້ອງປາກຖ້ຳທາງນີ້. ນີ້ເພິ່ນກໍຂຽນຢູ່ຫັ້ນເດ້ ເພິ່ນກໍຂຽນຢູ່ປ້າຍທາງເຂົ້າ. ນີ້ທາງປາກຖ້ຳ. ແທນທີ່ລົມຢູ່ປາກຖ້ຳຊິເຂົ້າ ພັດລົມຢູ່ໃນ. ລົມທາງໃນອອກ. 374 ຄົນ. ໂສກນາດຕະກຳ 374 ສົບ ຕາມທີ່ເພິ່ນໃສ່ນີ້ໄວ້ເນາະ. ເດ້ 24 ເດືອນ 11 ປີ 1968 ເສຍຊີວິດ 374 ຄົນ. ນີ້ກໍທາງຂຶ້ນ ທາງຂຶ້ນເບື້ອງໜຶ່ງ. ນີ້ກໍທາງຂຶ້ນ ຂຶ້ນອີກເບື້ອງໜຶ່ງ. ມີຮັງເຜິ້ງຫຼາຍຢູ່ເທິງນີ້ເນາະ. ຢູ່ເທິງປາກຖ້ຳນີ້ມີແຕ່ຮັງເຜິ້ງ. ລົງບໍ່? ລົງທາງເກົ່າຫວາ? ໄປລົງກ່ອນ ລົງລຸ່ມພຸ້ນບັດນີ້. ລົງທາງເກົ່າ.